ສູດສອງເສັ້ນທີ່ເຮົາຕ້ອງການສະແກນ. ໃນນີ້ ຄວາມໝາຍຂອງເຮົາຄືເຮົາຕ້ອງໄດ້ສະແກນຮູບເຂົ້າໃນໂປຣແກຣມເຄື່ອງສະແກນຮຽບຮ້ອຍແລ້ວ ເກັບໄຟລ໌ໄວ້ຢູ່ບ່ອນສະແກນ A ເນາະ. ຂັ້ນຕອນຕໍ່ໄປກໍໃຫ້ມາເລືອກວິຊາທີ່ເຮົາຕ້ອງການສະແກນເຂົ້າເຊີເວີເຮົາ. ຈາກນັ້ນກໍໃຫ້ຕັ້ງທີ່ຢູ່ຂອງຮູບພາບທີ່ເຮົາເກັບໄວ້ໃຫ້ມັນຖືກຕ້ອງ. ຄວາມໝາຍກໍຄືເຮົາສະແກນຮູບພາບແລ້ວເຮົາເອົາໄປປະໄວ້ຢູ່ໃສ ກໍໃຫ້ໄປເລືອກຢູ່ບ່ອນນັ້ນໃຫ້ມັນຖືກ. ໃນກໍລະນີຂອງຕົວຢ່າງນີ້ແມ່ນເອົາໄວ້ຢູ່ຊ່ອງ D ຢູ່ບ່ອນສະແກນ 2025 ນີ້ ຖືວ່າເອົາຕັ້ງຕາມນີ້ເລີຍ. ເຊີເວີ ບາດນີ້ ເຊີເວີນີ້ກໍຄືກັນ ບ່ອນທີ່ວ່າຮູບຈະໄປເກັບໄວ້ ຫຼັງຈາກທີ່ເຮົາສະແກນແລ້ວສົ່ງເຂົ້າ ເຮົາຈະຕັ້ງໄວ້ຊ່ອງ C ຊ່ອງ D ກໍໄດ້ ແຕ່ດີແທ້ກໍຢາກໃຫ້ຕັ້ງຢູ່ບ່ອນທີ່ມັນປອດໄພເນາະ ຊ່ອງ D. ແຕ່ວ່າໃນຕົວຢ່າງນີ້ໄດ້ເຮັດໄປຊ່ອງ C ເພື່ອໃຫ້ເຫັນຄວາມແຕກຕ່າງ ກໍບໍ່ເປັນຫຍັງ. ຖືວ່າເລືອກວິຊາ ຕັ້ງຄ່າທີ່ຢູ່ຂອງເຈ້ຍ ຖືວ່າສຳເລັດແລ້ວ ຄລິກໂອເຄ. ຫຼັງຈາກນັ້ນເຮົາກໍພິມຕົວເລກຫ້ອງສອບເສັງຕາມຕົວຈິງເລີຍ ຫຼືວ່າຈະພິມເປັນຕົວໜັງສືກໍໄດ້. ຈາກນັ້ນເຮົາກໍກວດສອບວິຊາພາສາລາວ ກໍຕ້ອງໄດ້ລໍຖ້າໜ້ອຍໜຶ່ງ. ການສະແກນຖືວ່າສຳເລັດເນາະ ກໍໃຫ້ເຮົາຄລິກໂອເຄອອກ ແລ້ວກວດເບິ່ງສິ່ງຜິດປົກກະຕິ ເບິ່ງວ່າມັນມີເລກໂຕະຊ້ຳກັນບໍ່ ຫຼືວ່າມີການສະແກນທີ່ບໍ່ຜ່ານບໍ່ ເປັນເອີເຣີເນາະ ກວດເບິ່ງ. ຖ້າວ່າເຮົາກວດເບິ່ງສຳເລັດແລ້ວ ບໍ່ມີຫຍັງແລ້ວ ກໍສາມາດບັນທຶກໃສ່ເຈ້ຍເນາະ ໂດຍຈະຕ້ອງໄດ້ກຽມເຈ້ຍບັນທຶກວ່າ ມສ ເທດສະບານແຂວງ ວິຊາພາສາລາວວັນນະຄະດີນີ້ ຫ້ອງສອບເສັງເບີ 1 ນີ້ ເຮົາມີຈຳນວນນັກສອບເສັງນີ້ຈັກຄົນເນາະ ທີ່ວ່າສະແກນຜ່ານ. ຫຼັງຈາກນັ້ນເຮົາກໍຄລິກສົ່ງໄປເຊີເວີ ຄລິກໂອເຄ ເຮົາກໍຈະໄດ້ເລກສຸ່ມສະແກນເນາະ ໂຕນີ້ຈະຕ້ອງໄດ້ຈົດໄວ້ເນາະ ເລກສຸ່ມໂຕນີ້ ຖືວ່າຈະເປັນຂອງ ມສ ເທດສະບານ ວິຊາພາສາລາວ. ຫຼັງຈາກນັ້ນເຮົາກໍສະແກນວິຊາຕໍ່ໆໄປຕາມໜ້າວຽກຂອງເຮົາເລີຍ. ຂໍຂອບໃຈ.